ຜິດກັນແຮງເຕີບເນາະ. ລາວທຳອິດລາວນະແຊັດບອກເຮົາວ່າ ເອົາເຄື່ອງມາຫຼາຍບໍ່? ເຮົາເລີຍເວົ້າວ່າ ຫຼາຍ ຍ່າເອົາເຂົ້າມາໃຫ້ ຍ່າອູນະເອົາເຂົ້າໃຫ້ ເຮົາເລີຍເວົ້າແນວນີ້. ເຮົາເລີຍບໍ່ຢາກແບກເຂົ້າ ເພາະວ່າເຮົາມັນໜັກ ເອົາລົດຈັກມາເອົາແດ່ເດີ ພໍ່ມຶງບໍ່ໄດ້ຢູ່ ພໍ່ມຶງໄປເຮັດວຽກ ລາວເວົ້ານະ. ເຮົາວ່າໄປເຮັດວຽກແລ້ວກໍຢ່າ ດຽວຊິອອກໄປລັດເອົາເດີ ແລ້ວພັດຮອດຢູ່ຫວ່າງເຮືອນແຄມຮ້ານຫວຽດເດ້ ພາກທາງກັບຮ້ານຫວຽດນະ ຮ້ານຂາຍເຄື່ອງນະ ລາວພັດນັ່ງຢູ່ນັ້ນ ລາວເວົ້າວ່າແມ່ເວົ້າວຽກ ລາວເວົ້າແມ່ເວົ້າວຽກ ເຂົ້າໃຈຕິ ແຕ່ໃຫຍ່ແລ້ວເວົ້າວຽກ ອີຫຍັງກໍເວົ້າວຽກ ເວົ້າວຽກ ເວົ້າກັບເຮົານະ ປຶບກໍວຽກ ຫັກໄປເວົ້າວຽກ ວຽກຫຍັງ ເຮົາເລີຍເວົ້ານີ້ ເວົ້າວຽກບັກໂອຍ. ອ້າວ ເວົ້າວຽກໂອຍ ເຈົ້າຢ່າໄປເວົ້າໃຫ້ຄົນອື່ນຟັງຫຼາຍ ເຮົາວ່າມັນບໍ່ດີ ເຮົາເວົ້າແນວນີ້. ມຶງບໍ່ເຂົ້າໃຈບໍ່ວ່າກູເວົ້າວຽກ ເວົ້າວຽກນີ້ ແຮ່ງຂຶ້ນສຽງ ຂຶ້ນສຽງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງເອີຍເນາະ ໂດຍ ສະບາຍດີເດີເນາະ. ເປີດພາບຂຶ້ນມານີ້ກໍ ໂອ້ຍ ພີ່ນ້ອງເອີຍ ແດດຫຼາຍ. ເຂົ້າມາເຮືອນນາງແຕ ແລ້ວກໍເຮືອນສາວເທືອງ ເຮືອນປ້າແກ້ວ ບາດນີ້ມາຢ້ຽມຢາມເບິ່ງທາງນີ້ກ່ອນ ເປັນແນວໃດ. ໂອ້ຍ ຮ້ອນແຮງພີ່ນ້ອງເອີຍ ກວ່າຊິມາຮອດເຂົ້າເຊໂນມື້ເຊົ້ານີ້ ຕອນເຊົ້າ. ປາດໂທ້ ເຮົາກໍໄດ້ຂອງຫຼາກຫຼາຍພີ່ນ້ອງເອີຍ ມາຕ້ອນ ມາຝາກມາຕ້ອນພີ່ນ້ອງທາງນີ້ແຫຼະ ກໍຄືມີຂອງສາວເທືອງແດ່ເນາະ ແລ້ວກະຂອງນ້ອງແຕແດ່ ແລ້ວກະຂອງປ້າແກ້ວແດ່ພີ່ນ້ອງເອີຍ. ກໍຄືເປັນເງິນທາງຜູ້ຫຼັກຜູ້ໃຫຍ່ເພິ່ນແຫຼະ ທາງແມ່ກົງວາລີກັບເອື້ອຍຈູລີ ຄືເກົ່າຄືເດີມຫັ້ນລະພີ່ນ້ອງເອີຍ. ບ່າວວັດກໍມາເປັນສະພານບຸນໃຫ້ເພິ່ນ. ຮ້ອນແຮງ ໂອ້ ແມ່ນຕູ້ປັນຢູ່ບໍ່ນໍ ແມ່ນຕູ້ປັນນີ້ ລາວຊິບໍ່ຢາກໄດ້ນຳໝູ່ບໍ່ນີ້ ບໍ່ຢູ່ບໍ່? ມານີ້ບັດນີ້ ມາເບິ່ງ ນີ້ເດ້ພີ່ນ້ອງເອີຍ ບ່າວວັດຊື້ມາ ມີແຕ່ຂອງໄທໆທັງນັ້ນເລີຍ ມີໄທເລີຍ ແບບວ່າມັນຈັ່ງແຊບຫັ້ນນະ ເວົ້າງ່າຍໆຊະ. ລາຄາເຖິງມັນຊິສູງຈັກໜ້ອຍ ກໍແບບວ່າຢາກໃຫ້ນ້ອງໆເພິ່ນກິນຂອງແຊບ. ນີ້ເດ້ພີ່ນ້ອງເອີຍ ເບິ່ງກ່ອນ. ມີຊີ້ນໝູພີ່ນ້ອງເອີຍ ໂລໜຶ່ງ ອັນນີ້ ອັນນີ້ກະໂລໜຶ່ງ ຖົງລະໂລ. ຖົງໂຕນີ້ 2 ໂລຜູ້ດຽວ ຈັກຊິເປັນຂອງໃຜ ຖົງໂຕ 2 ໂລນີ້. ເອີຍ ພີ່ນ້ອງເອີຍ ດຽວຖ່າຍ ດຽວບ່າວວັດຊິຖ່າຍເປັນສາມຄລິບ ເພາະວ່າມີເຄື່ອງສາມທ່ານນັ້ນນີ້ ປ້າແກ້ວ ແລ້ວກໍເອື້ອຍເທືອງ ແລ້ວກໍນ້ອງແຕນີ້. ນ້ອງແຕຢູ່ບໍ່ເນາະ ຄືງຽບໃສ່ມ້ອຍຢູ່ນີ້. ຮະ ຄືບໍ່ເຫັນຕື່ນເຕັ້ນ ບໍ່ເຫັນມາຕ້ອນຮັບກັນຈັກດີ້ອັນນີ້ ໄປທາງໃດ? ໂອ້ ເບິ່ງ ຊິເຂົ້າໄປຫານ້ອງແຕກ່ອນເລີຍ ແລ້ວຈັ່ງຊິມາຫາທາງເອື້ອຍເທືອງ ພີ່ນ້ອງເອີຍ. ຊີ້ນໝູໄປໃຫ້ນ້ອງແຕກ່ອນໂລໜຶ່ງ ອັນນີ້ເອົາໄວ້ຢູ່ລົດກ່ອນ ແລ້ວຈັ່ງຊິຖ່າຍ. ຕັ້ງແຕ່ນີ້ລະມັກມີສີຫຍັງນີ້? ສີສົ້ມນີ້ແຫຼະ ໄປໃຫ້ລາວ. ນີ້ຂອງນ້ອງແຕນີ້ ດຽວນີ້ ໝູໂລໜຶ່ງ ໄຂ່ແຕະໜຶ່ງ ໝີ່ແກັດໜຶ່ງ ອາຫານ ແລ້ວກໍພິກຖົງໜຶ່ງ. ໂອ້ ນ້ຳມັນເມຍຊື້ ໂຕນ້ອຍເນາະ ອັນນີ້ໃຫ້ເມຍຊື້ພີ່ນ້ອງເອີຍ. ແປ້ງນົວຢ່າງໜຶ່ງ ເກືອ ນີ້ເດ້ ແບບວ່າເຄື່ອງຄົວນະ. ນ້ອງແຕ ຢູ່ບໍ່ນໍນີ້? ມານີ້ນະ. ຄືວ່າສວຍມ້ອຍຢູ່ແທ້ນີ້. ໂອ້ຍ ເປັນໃດ? ໃສ່ຂອດບໍ່ວະ? ລຸກບາດດຽວພໍເຈັບປາບເລີຍ. ຂ້ອຍມີແນວຊິໃຫ້ເຈົ້າບໍ່ບັດ? ຮະ? ລຸກແຮງໂພດເຫລອ? ເຈັບ. ສະບາຍດີເດີ. ລຸກບາດດຽວ. ບໍ່ ຂ້ອຍລຸກບາດດຽວ. ເປັນຫຍັງ? ເຈັບເອິກ. ກິນກາເຟແລ້ວເປັນໝາກ ວະ. ພໍກິນກາເຟເຊົ້ານີ້ ເຈັບກະເພາະ. ຂັບລົດໄປນຳທົ່ງນຳທາງນະ. ກິນກາເຟບໍ່ໄດ້ບັດກິນ. ໂອ້ຍ ເຄີຍກິນບໍ່? ເຈັບກະເພາະແລ້ວນີ້ ຍັງກິນເຂົ້າໜ້ອຍດຽວ. ຍັງບໍ່ໄດ້ກິນເຂົ້າບໍ່? ໄປໆ ເຂົ້ານັ່ງພັກຜ່ອນ ຖືເອົາຂອງເຈົ້າອັນນີ້ນະ ມີໄຂ່ ມີຫຍັງ ໄປ. ນ້ຳມັນພືດກໍແມ່ນນະ. ແມ່ນແຫຼະ ເບິ່ງຄ່ອຍຂຶ້ນເອົາ ນ້ຳມັນພືດແລ້ວກໍນ້ຳຕານ. ຂ້ອຍເຈັບກະເພາະແລ້ວນີ້. ໂດຍ ສະບາຍດີເດີ. ເຈົ້າຜິດກາເຟ ເຈົ້າກິນບໍ່ໄດ້ ເຈົ້າເປັນບໍ່ນະ? ນ້ຳຕານແດ່ຕິເຖົ້າ ເຈົ້າຊື້ນະ. ຢ່າງ ໂອ້ ນີ້ເດ້ພີ່ນ້ອງເອີຍ ເຄື່ອງຄົວ. ໂອ້ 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 ເປັນຈັ່ງໃດດຽວນີ້ ຄືພາກັນເຫງົາໂງດໆງຽດໆແທ້ດຽວນີ້ ຮະ? ຄືວ່າພາກັນເຫງົາແທ້? ສະບາຍດີເດີ. ມາຢູ່ດ້ານນີ້ກິ ມານັ່ງ ໜຸ່ມບອຍ ພີ້. ເຈັບ ຫັນໃຈຍາກ ເຈັບເອິກ. ເອົາ ຂ້ອຍຊື້ອັນນີ້ຂອງກິນມາໃຫ້ນ້ອງແຕເອີຍ ຊີ້ນໝູໂລໜຶ່ງ ໃຫ້ມາເຮັດແຫ້ງ. ແລ້ວກະໄຂ່ ໝາກພິກ ພິກ ເກືອ ແປ້ງນົວຫັ້ນລະ. ໃສ່ລະເກືອຫັ້ນເດ້ ມີແກັດໜຶ່ງ. ເປັນຫຍັງຄືເຫງົາແທ້ດຽວນີ້? ມີເລື່ອງຫຍັງດຽວນີ້? ໄປເບິ່ງໃນຄລິບບ່າວລາວເດີ. ໃຫ້ໄປເບິ່ງໃນຄລິບບ່າວລາວ. ເຫງົາຍ້ອນນັ້ນບໍ່ດຽວນີ້? ໄດ້ເຄື່ອງມາຈົນບໍ່ພື້ນບໍ່ດຽວນີ້? ມັນແບບ ມັນເຫຼືອໂພດ ໂພດການເວົ້າລາວ. ອ້າວ ອີ່ຫຼີ ເຈົ້າຍັງບໍ່ໄດ້ເບິ່ງບໍ່? ບໍ່ແຫຼະ ຂ້ອຍບໍ່ຮູ້ເລີຍ. ເຈົ້າເຂົ້າໄປເບິ່ງໂລດ. ໃຫ້ເບິ່ງ ເລົ່າໃນຄລິບເລີຍຊັ້ນນະ. ເຮົາບໍ່ຢາກເວົ້າເຮົາ. ແລ້ວແຕ່ຊັ້ນນະ. ຈັກໜ້ອຍມັນຊິບໍ່ຢູ່ສຸດບໍ່ຍາວຫຍັງກັນ. ລາວເວົ້າເຫຼືອໂພດເກີນ. ພີ່ນ້ອງເອີຍ ອັນນີ້ເຮົາກໍບໍ່ຮູ້ນຳໄດ້ເລື່ອງນີ້. ຄລິບບ່າວລາວໃຜເວົ້າເກາະ? ແມ່ມົດ ລາວເມົາເຫຼົ້ານະ. ລາວເມົາອີກແລ້ວເນາະ ຂອງເວົ້ານີ້. ເຈົ້າແຊັດມາຫາເຮົາແປັບດຽວເນາະ ລາວກໍແຊັດນຳມາຫາເຮົາ. ຄືນນີ້ນະ ລາວໂທຫາຂ້ອຍຢູ່ວ່າ ເຮັດແນວໃດບ່າວບອດ ວ່າ ທາງນາຍບ້ານເພິ່ນບໍ່ໃຫ້ນອນ ເພິ່ນເວົ້ານະ ໃຫ້ໄປກ່ອນ. ຂ້ອຍລະແນະນຳວ່າ ມາຫານອນນຳລູກນຳເຕົ້າຫັ້ນແຫຼ້ວ ຂ້ອຍເວົ້ານະ. ສະກ່ອນຊິໄປນອນແຄມທົ່ງແຄມທາງບໍ່ເປັນແລ້ວ ຂ້ອຍເວົ້ານະ. ໂອ້ຍ ລາວກໍເວົ້າວ່າ ຂ້ອຍກໍບໍ່ຢາກໄປ ລາວເວົ້ານະ ມັນມີເລື່ອງກັນເລັກນ້ອຍ ລາວວ່າ. ຂ້ອຍກໍບໍ່ໄດ້ຖາມຍາວ. ບໍ່ແມ່ນເລື່ອງເລັກນ້ອຍ ຕົນເພິ່ນເວົ້າວ່າ ມຶງບໍ່ແມ່ນແມ່ກູ ກູກໍບໍ່ແມ່ນແມ່ມຶງ ຕົນເວົ້າສ່ຳນັ້ນ ບໍ່ແມ່ນເລື່ອງເດັກນ້ອຍແລ້ວ ເວົ້າຈົນສ່ຳນັ້ນເລີຍ. ປາດໂທ້ ວ່າຊິສະຫງົບ ພີ່ນ້ອງເອີຍ ເກີດເລື່ອງອີກແລ້ວບໍ່ດຽວນີ້? ລາວມາຢູ່ເຮືອນ ເປັນຈັ່ງໃດກໍຈັ່ງມີເລື່ອງກັນຊັ້ນນະ? ມັນຫຼາຍຢ່າງຫຼາຍແນວໂພດ. ແລ້ວມີແນວຢາກຮ້າຍບໍ່ ຈັ່ງວ່າໄປເວົ້າຫຼາຍອັນຫຼາຍແນວກະດອກ? ທຳອິດກະເຫັນທີ່ຊຸດລາວນຸ່ງນະ ຕອນເຈົ້າມາຖ່າຍນະ. ໂຍ ຂ້ອຍບໍ່ຈັກແລ້ວຊຸດ ກໍຂ້ອຍກໍວ່າຊຸດລາວແລ້ວ ໃຜຊິຮູ້ນຳເລື່ອງນີ້? ຂ້ອຍບໍ່ຮູ້ນຳໂຕນີ້. ມາແລ້ວ ເຂົາເບິ່ງຄລິບບໍ່ ຫຼືວ່າແນວໃດ ເຂົາແຊັດມາ ຂ້ອຍຊິໄປເອົາເຄື່ອງເດີ ເຮົາກໍເລີຍໄດ້ຫອບມາກ່ອນນະ ເຫັນບໍ່? ເຮົາຈຶ່ງໄດ້ມາກ່ອນນ້ອງເຈົ້ານະ ເລື່ອງນັ້ນແຫຼະ ເຂົາຊິມາເອົາເຄື່ອງ ນັດກັນເດ້. ໂດຍ. ໂອເຄ ຕອນທີ່ວ່າເຮົາແຊັດເຈົ້າວ່າ ບ່າວບອດ ເຈົ້າຢູ່ໃສ? ເຈົ້າຢູ່ບ້ານບໍ່? ພາເຮົາໄປຕະຫຼາດແດ່. ຕອນນັ້ນນະຍັງບໍ່ໄດ້ເປັນຫຍັງກັນ. ຍັງບໍ່ໄດ້ຜິດກັນ. ຕອນນັ້ນນະອ້າຍພຸ້ນຢູ່ບ້ານບ່າວຄຳຫຼ້າ ຍັງເຮັດວຽກບໍ່ແລ້ວ ຊື້ດິນບໍ່ແລ້ວ ຕອນເຈົ້າບອກຂ້ອຍມານະ. ເຮົານະກໍເລີຍວ່າເຮົາຜິດກັນ ຜິດກັນແຮງແຫຼະ ເຮົາກໍເລີຍບອກລາວວ່າ ໃຫ້ເຈົ້ານະໄປຢູ່ໃນບ້ານກ່ອນ ເຮົາວ່າຈັກໜ້ອຍມັນຊິຜິດກັນແຮງກວ່ານີ້. ລາວພັດ ເອີ ຈັ່ງຊັ້ນຈັ່ງຊີ້ ລາວວ່າໃສ່ເຮົາ ເຮົາກໍເລີຍວ່າ ຢ່າແລ້ວວ່າ ຫາກບໍ່ຮູ້ວ່າລາວຊິໄປບອກຜົວລາວແນວໃດ. ກໍບໍ່ຮູ້ຄືກັນໂຕນີ້ ວ່າລາວຊິບອກຜົວລາວນະແນວໃດ. ກໍເລີຍຄອມເມັນກະດ່າເຮົາຫຼາຍບາດນີ້. ລະຄອມເມັນລົບຕໍ່ເຈົ້າບາດນີ້. ດຽວຄັນວ່າ ຄອມເມັນວ່າລົດທົວກໍລົງມາໃສ່ແຕ່ເຮົານະ. ອ້າວ ເລື່ອງນີ້ ຖ້າເຈົ້າບໍລິສຸດ ເຈົ້າຖືກຕ້ອງ ເຈົ້າຕ້ອງແກ້ອອກໄປໃຫ້ເພິ່ນຟັງໄດ້ຊັ້ນນະ. ມັນກໍຜູ້ກໍ່ເຫດພຸ້ນແຫຼ້ວ ເຮົາເວົ້າມັນມີຄວາມໝາຍແລ້ວ ໝູ່ເວົ້າເບິດເລີຍເດ້. ລາວເວົ້າເບິດເລີຍ. ແມ່ນຢູ່ ລາວເວົ້າເບິດ ແຕ່ວ່າຈຸດໃດທີ່ລາວເວົ້າບ່ອນມັນບໍ່ແມ່ນ ເຈົ້າກໍຕ້ອງເວົ້າອະທິບາຍໄດ໋. ຖ້າເຈົ້າຢາກເປັນຄົນດີໃນສາຍຕາ. ລາວເວົ້ານະ ທຳອິດນະ ລາວເວົ້ານະ ເຮົາມາແລ້ວເຮົາຖາມອີ່ຫຼີ ໝີ່ກັບໄຂ່ນະ ມັນຄືເບິດ ເຮົາເວົ້ານີ້ ໄຂ່ກະແຕະໜຶ່ງ ແຕະປາຍໄຂ່ນະ ໝີ່ກະຕົນລັງໜຶ່ງ ຕົນຍັງເຫຼືອເຄິ່ງໜຶ່ງ ເຮົາເວົ້າແນວນີ້. ບັດເຮືອນກໍຮົກອີກ ບັດນີ້ເຮົາຈັ່ງຢາກຮ້າຍນະ ອີ່ຫຍັງຂີ້ເປັດຂີ້ໄກ່ກະເຕັມເບິດຕຽງ ອີ່ຫຍັງ ຈັກລາວໄດ້ຢູ່ເຮືອນຫຼືບໍ່. ເຮົາວ່າເຈົ້ານະຢ່າໄປໃສເດີ ຈາກເຮືອນນະ ໝານ້ອຍເຮົານະ ມັນຊິອອກທາງ ລົດຊິຕຳມັນ. ໂອເຄ ລາວກໍວ່ານີ້ແຫຼະ ເຮົາກໍແຊັດບອກວ່າ ແກັດວ່າໂຕຢູ່ໃນນະ ເຈົ້າຢ່າຄົ້ນເດີ ມັນເປັນເຄື່ອງເຂົາ. ລາວພັດບໍ່ເຂົ້າເບິ່ງ ຖ້າໂທລະສັບເຄື່ອງນັ້ນ ຄັນແມ່ນວ່າເຮົາແຊັດຮອດຊົ່ວໂມງໜຶ່ງແລ້ວມັນລົບເອງ. ລາວນະບໍ່ໄດ້ເຂົ້າເບິ່ງ ລາວເລີຍໄປຄົ້ນຂຶ້ນເຄື່ອງໂຕເຮົາພັບມື້ນັ້ນເດ. ລາວໄປຄົ້ນຂຶ້ນແລ້ວລາວກໍໄປນຸ່ງອັນນັ້ນອັນນີ້. ອ້າວ ເຮັດໃດຈຶ່ງໄປຄົ້ນເຄື່ອງກັນ? ກໍລາວວ່າໄດ້ຮັບຄຳອະນຸຍາດຈຶ່ງຄົ້ນເຄື່ອງກັນ. ລາວເວົ້າວ່າແມ່ນະບໍ່ມີເຄື່ອງນຸ່ງ. ຄັນແມ່ນວ່ານຸ່ງເຄື່ອງເຮົາເອງ ເຮົາບໍ່ໄດ້ເຄີຍເວົ້າລາວໃດ. ບໍ່ມີກໍຕ້ອງໂທຖາມກ່ອນ ໃຜຊິຄົ້ນມົ້ວຄະລຳ. ຄົ້ນເລີຍ ອັນນີ້ຄົ້ນແບບອັນນັ້ນເລີຍ. ໂອ້ ເຮົາກໍເລີຍວ່າ ເຮົາກໍເລີຍຢາກຮ້າຍໂຕນັ້ນແດ່. ມື້ວານນີ້ເຮົາກໍເມື່ອຍ ເຮົາຢາກກິນເຂົ້າແດ່. ລົງລົດມາ ທຳອິດແຊັດມາ ຢູ່ໃສລູກ? ຢູ່ເຊໂນ. ເຮົາເລີຍວ່າແນວນີ້ ເອີ ດຽວແມ່ນະຊິໄປເຮືອນລຸງວຽງເດີ ຫຼືວ່າເຮືອນນ້ອງໄອເດຍຫັ້ນແຫຼະ ຊິໄປເບິ່ງລາວ ລາວບໍ່ສຳບາຍ. ໂອເຄ ກໍເລີຍວ່າແນວນີ້ ຄັນແມ່ນວ່າລູກມາຮອດແຫຼະ ລູກໂທບອກແມ່ເດີ ແມ່ຊິອອກໄປລັດເອົາ. ລາວເວົ້າວ່າລາວບໍ່ໄດ້ເວົ້າ ບາດນີ້ຄຳນັ້ນນະ. ເອົາແລ້ວບາດນີ້ ລາວບໍ່ໄດ້ເວົ້າ ລາວວ່າຄຳນະ. ເອີ ສະແດງວ່າຜິດກັນແຮງເຕີບເນາະ. ລາວທຳອິດລາວນະແຊັດບອກເຮົາວ່າ ເອີ ເອົາເຄື່ອງມາຫຼາຍບໍ່? ເຮົາເລີຍເວົ້າວ່າ ຫຼາຍ ຍ່າເອົາເຂົ້າມາໃຫ້ ຍ່າອູນະເອົາເຂົ້າໃຫ້ ເຮົາເລີຍເວົ້າແນວນີ້. ເຮົາເລີຍບໍ່ຢາກແບກເຂົາ ຜົວເຮົາມັນໜັກ ເອົາລົດຈັກມາເອົານີ້ເດີ ພໍ່ມຶງບໍ່ໄດ້ຢູ່ ພໍ່ມຶງໄປເຮັດວຽກ ລາວເວົ້ານະ. ເອີ ເຮົາວ່າໄປເຮັດວຽກແລ້ວກໍຢ່າ ດຽວຊິອອກໄປລັດເອົາເດີ. ແລ້ວພັດຮອດຢູ່ຫວ່າງເຮືອນແຄມຮ້ານຫວຽດເດ້ ພາກທາງກັບຮ້ານຫວຽດນະ ຮ້ານຂາຍເຄື່ອງນະ. ລາວພັດນັ່ງຢູ່ນັ້ນ ລາວເວົ້າວ່າແມ່ເວົ້າວຽກ ລາວເວົ້າແມ່ເວົ້າວຽກ. ເຂົ້າໃຈຕິ ແຕ່ໃຫຍ່ແລ້ວເວົ້າວຽກ ອີ່ຫຍັງກໍເວົ້າວຽກ ເວົ້າວຽກ ເວົ້າກັບເຮົານະ ປຶບກໍວຽກ ຫາກໄປເວົ້າວຽກ ວຽກຫຍັງ ເຮົາເລີຍເວົ້ານີ້ ເວົ້າວຽກບັກໂອຍ. ອ້າວ ເວົ້າວຽກໂອຍ ເຈົ້າຢ່າໄປເວົ້າໃຫ້ຄົນອື່ນຟັງຫຼາຍ ເຮົາວ່າມັນບໍ່ດີ ເຮົາເວົ້າແນວນີ້. ເອີ ມຶງບໍ່ເຂົ້າໃຈບໍ່ວ່າກູເວົ້າວຽກ ເວົ້າວຽກນີ້ ແຮງຂຶ້ນສຽງ ຂຶ້ນສຽງໃສ່ ພັດເວົ້າໄປຮອດໂສ້ງຮອດເສື້ອພັນ ກູບໍ່ຄ້ຽວດອກ ກູບໍ່ກິນດອກ. ອ້າວ ເຮົາວ່າແມ່ນເຈົ້າຢາກຄ້ຽວ ເຈົ້າຢາກກິນກໍໃຫ້ເຈົ້າກິນແຫຼະ ເຈົ້າກິນໄດ້ບໍ່ ອັນນີ້ເຮົາເວົ້າອີ່ຫຼີຄຳນີ້. ເຈົ້າຢາກເຈົ້າກໍກິນເສື້ອໂສ້ງ. ຜິດກັນ ຊິໄປອອກຫຍັງສື່ເນາະ ຊິໄປອອກຫຍັງຄລິບ ຕຸນຮອດວ່າ ເອີ ບັກໂອຍກັບອີແຕຮ້າຍ ຈັ່ງຊັ້ນຈັ່ງຊີ້ ເລື່ອງນີ້ ອອກສື່ໃດ. ເລື່ອງນີ້ນະ ຂ້ອຍຮູ້ຢູ່ໄດ໋ ແຕ່ຂ້ອຍບໍ່ໄດ້ເຮັດຄລິບ ເພາະວ່າລາວໂທເລົ່າຂ້ອຍແຕ່ອັນຄືນນີ້ເດ້. ນັ້ນແຫຼະ ຍັງວ່າ ຕອນລາວໄປຫາບ່າວລາວນະ ຕອນ 9 ໂມງ 3 ທຸ່ມ ລາວໂທຫາຂ້ອຍ 2 ທຸ່ມ ທຸ່ມປາຍນີ້ແຫຼະ ວ່າບໍ່ມີບ່ອນໄປແລ້ວ ຂ້ອຍກໍຊ່ອຍບໍ່ໄດ້. ເຮົາກໍເລີຍບອກວ່າ ເອີ ເຮົາແຊັດໄປ ຂ້ອຍລະບອກໃຫ້ມາຂໍນອນຢູ່ເຮືອນເຖົ້າໂອຍນີ້ ເຮືອນເຈົ້ານີ້ ຂ້ອຍວ່າ. ອ້າວ ເຮົາກໍບອກຢູ່ ເຮົານະບໍ່ໄດ້ຜິດເຈົ້າໄດ໋ແມ່ ມີແຕ່ເຈົ້າໄດ້ຜິດເຮົາ. ລາວພັດໄປໄລ່ມາເບິດຕັ້ງແຕ່ເຮົາເຂົ້າໂຮງໝໍ ເງິນຄ່ານ້ຳໝອກນ້ຳມັນ ກູແລ່ນລົງເຊໂນ ກູໄປເຝົ້າມຶງ ແຕ່ເຮົາບໍ່ໄດ້ເຫັນລາວຊ້ຳສອງນິ້ວ ເຮົາກໍບໍ່ໄດ້ເຫັນລາວ ເຮົາເຫັນແຕ່ພໍ່ເຮົາກັບຜົວເຮົາ ເຮົາວ່າ ລາວໄປໄລ່ເບິດວ່າ ເງິນກູມາແຕ່ພຸ້ນເສຍເທົ່ານັ້ນເທົ່ານີ້ ກູມາເຝົ້າເຮືອນໃຫ້ມຶງ ມຶງບໍ່ເຄີຍເອົາເງິນໃຫ້ກູ ລາວເວົ້ານະ. ມັນພັດເຮົາວ່າ ອ້າຍຊິຖາມຕົງໆ ເທົ່າທີ່ເຈົ້າຮູ້ກັນລະ ລາວບໍ່ໄດ້ກິນເຫຼົ້າບໍ່? ຕອນລາວເວົ້າ ລາວຢືນເວົ້າກັບເຮົາຢູ່ນີ້ນະ ຄິວເຫຼົ້າໂປ້ງໆ ອັນນີ້ເຮົາເວົ້າຕົງໆໂລດອັນນີ້ ເພາະວ່າຢູ່ເຮືອນເຮົານີ້ມີເຫຼົ້າ ເຫຼົ້າເຮົາມາແຕ່ຊ່ວງຂຶ້ນເຮືອນພຸ້ນຍັງບໍ່ໄດ້ເບິດ. ແລ້ວຍັງບໍ່ເຫຼົ້ານະ? ຍັງ. ຮະ ລາວບໍ່ໄດ້ກິນ ມັນຈັ່ງຍັງຊະ ໄດ້ກິນ ເພາະວ່າເຫຼົ້າຢູ່ເທິງ ມັນມີສາມປ໋ອງ ສອງ ຢູ່ເທິງກະປ໋ອງໜຶ່ງເນາະ ຢູ່ລຸ່ມນະສອງ ເຮົາເອົາໄວ້ນະ ເຫຼົ້າຍັງສາມ ເພາະວ່າຍັງເຫຼືອຮູບແບບ ເຫຼືອມື້ຂຶ້ນເຮືອນ ອັນນີ້ ຊ່າງແປະມາເຮັດ ແລ້ວເຮົາກໍເອົາໃຫ້ລາວກິນ ແລ້ວກໍຍັງເຫຼືອຢູ່. ແລ້ວລາວພັດໄປເວົ້າ ຕອນລາວເວົ້າ ລາວເວົ້າໃສ່ເຮົານະ ເຮົາຄິວເຫຼົ້າລີລໍນຳລາວນະ ເຮົາແລ້ວເຮົາຖາມ ເຈົ້າກິນເຫຼົ້າບໍ່? ເຮົາເວົ້າ ເອີ ກູກິນເຫຼົ້າກໍຍ້ອນມຶງນີ້ແຫຼະວ່າ ລາວພັດຮັບໄປແບບນັ້ນບັດນີ້ ກູກິນຫຍັງກໍຍ້ອນມຶງຫັ້ນ ມຶງນະເຮັດໃຫ້ກູກິນ. ອ້າວ ເຮົາວ່າ ເຈົ້າຢາກກໍມັນຂຶ້ນຈິດໃຈເຈົ້າ ເລື່ອງກິນເຫຼົ້າມັນຊິກ່ຽວຫຍັງກັບລູກ? ເອີ ກູຖາມອີ່ຫຼີ ມຶງຍັງເປັນຫ່ວງຢູ່ບໍ່ພໍ່ມຶງນີ້? ເປັນຫ່ວງ ເຈົ້າກັບເຮົາກໍເປັນຫ່ວງ ບໍ່ແມ່ນວ່າເຮົາບໍ່ເຄີຍນັບຖືເຈົ້າເປັນແມ່ເປັນຫຍັງໄດ໋ຫວາ. ເອີ ກູນີ້ບໍ່ແມ່ນແມ່ມຶງ ກູນີ້ເປັນແມ່ນ້າ ພັດໄປເວົ້າຮອດພຸ້ນແຫຼະບາດນີ້ ລາວຕົນລາມວ່າ ເອີ ກູນະບໍ່ແມ່ນແມ່ມຶງ ແມ່ມຶງນະຄືແມ່ແຕວພຸ້ນ. ເວົ້າວ່າແຕ່ລາມເນາະ. ແລ້ວດຽວນີ້ເດ ລາວໄປຢູ່ໃສດຽວນີ້? ລາວວ່າຊິເມືອບ້ານ ມື້ເຊົ້ານີ້ລາວໂທມາຫາເຮົາ ແຕ່ເຮົາບໍ່ຮັບ. ມື້ຄືນລາວກໍໂທມາຕອນທ່ຽງຄືນ ເຮົາບໍ່ຮັບ. ລາວຊິເມືອບ້ານພໍ່ຕູ້ໂສມພຸ້ນ? ແມ່ນ. ທຳອິດນະ ກ່ອນຊິມາຢູ່ເຮືອນ ເມືອໄດ້ຈັ່ງໃດ ຄືເວົ້ານຳຂ້ອຍວ່າເງິນບໍ່ໄດ້ຮອດແສນ. ທຳອິດ ກ່ອນຊິເວົ້ານຳເຮົາທຳອິດນະ ຕອນວ່າຊ່ວງເຮົາວ່າຊິເມືອບ້ານນຳບ່າວໂອລິເນາະ ເຮົາເລີຍແຊັດຖາມ ແຊັດຖາມວ່າ ພໍ່ເອີຍ ແມ່ເອີຍ ເຈົ້າວ່າງບໍ່? ເຈົ້າຊິບໍ່ໄດ້ໄປໃສບໍ່? ເອີ ຕອນນີ້ນະ ພໍ່ມຶງນະຍັງໄປເຊໂນ ໄປຫຍັງ? ເຮົາເລີຍວ່ານີ້ ໄປຂາຍຄຳມາແປງລົດ. ເອີ ເຮົາວ່າ ຄັນແມ່ນວ່າເຈົ້າຊິມາ ເຈົ້າກໍມາເດີ ກະແຈເຮືອນເຮົາຝາກໄວ້ນຳເອື້ອຍເທືອງ ເຈົ້າບໍ່ຢາກມາແລ້ວກໍແລ້ວ. ເຮົາເລີຍວ່ານີ້ ເຮົາກໍເລີຍຝາກກະແຈລົດກັບຝາກກະແຈເຮືອນນະ ກັບໝານ້ອຍນຳເອື້ອຍເທືອງ. ຝາກເດີເອື້ອຍເທືອງ ວ່າຈັບໄວ້ເຮົາແດ່ ຢ້ານມັນແລ່ນນຳຫຼັງ. ຂ້ອຍເຫັນຢູ່ ພວມລາວມາຮອດ ລາວໄປເອົາກະແຈຢູ່ມື້ນັ້ນນະ. ຂ້ອຍມາພໍດີເດ້. ເຮົາກໍເລີຍວ່າ ເອີ ກະນັ້ນແຫຼະ ເຮົາວ່າ ທຳອິດກະດີໆ ແລ້ວພັດມາ ເຮົາມາຮອດເຊໂນແຫຼະ ຫຼືວ່າຢາກຮ້າຍເຮົາວ່າ ບອກເຮົາຊື້ຂອງກິນມາແລ້ວເຮົາບໍ່ມີເງິນ ເຮົາບໍ່ມີເງິນ ບອກເຮົາວ່າຊື້ເຝີມາໃຫ້ແມ່ແດ່ເດີລູກ ເຮົາກໍເລີຍຕອບວ່າເຮົາບໍ່ມີເງິນ ເງິນເຮົາຈຸບແຕ່ຄ່າລົດ. ແລ້ວຂ້ອຍຈະຖາມວ່າ ທີ່ລາວເວົ້າໃນຄລິບເດ້ ລາວເວົ້າຫຍັງຊັ້ນນະ? ໂຕທີ່ເຈົ້າຢາກຮ້າຍທີ່ສຸດນະ. ຢາກຮ້າຍທີ່ສຸດນະ ຄືລາວເວົ້າວ່າ ເອີ ອີແຕ່ນີ້ ໝີ່ກໍບໍ່ໃຫ້ກິນ ໄຂ່ກໍບໍ່ໃຫ້ກິນ ອີ່ຫຍັງ ກູໄປຢູ່ເຮືອນມັນ ກູກໍຕ້ອງກິນ. ອ້າວ ເຮົາວ່າ ເຮົາຍັງບໍ່ໄດ້ເວົ້າຈັກຄຳ ແມ່ນເຮົາບໍ່ໃຫ້ເຈົ້າກິນ ເຮົາທວງຄືນໃຫ້ເຈົ້າຊື້ມາແລ້ວ ເຮົາວ່າ. ລາວເວົ້າວ່າເຮົານະບໍ່ໃຫ້ກິນ ເຮົາບໍ່ຢາກໃຫ້ແຕະຕ້ອງຫຍັງຢູ່ເຮືອນ ກັບຢາກຮ້າຍ ຫຼືແບບລາວຄົ້ນເຄື່ອງຫັ້ນນະ ມັນເປັນຂອງເຂົາ. ລາງເທື່ອເຂົາຈັບຜິດເດ້ຊະ ເອີ ເຄື່ອງອັນນີ້ມັນຂາດຈັ່ງຊັ້ນຈັ່ງຊີ້ ເຮົາຊິບໍ່ເປັນໂທດບໍ່ຊະ ເຮົາເວົ້າ. ແຕ່ວ່າເຈົ້າກໍບອກໄວ້ແລ້ວບໍ ຫຼືລາວບໍ່ໄດ້ອ່ານ? ລາວບໍ່ໄດ້ອ່ານ ແລ້ວມັນລົບເອງໂທລະສັບເຄື່ອງນັ້ນ. ໂທລະສັບລາວຫຼິ້ນກໍເປັນໂທລະສັບເກົ່າເຮົາ. ອາ ໂທ້ ເກີດເລື່ອງຜິດກັນຈົນໄດ້ເນາະ. ແລກກໍວ່າມາຢູ່ເຝົ້າເຄື່ອງຂອງໃຫ້ ແລ້ວພັດກາຍເປັນມາຜິດກັນຊະ งั้ນ. ເຮືອນກໍຮົກ ເຮົາຢາກຮ້າຍນະ ເຮົາມາທຳອິດນະ ເຮືອນກໍຮົກ ຢູ່ທາງເທິງກໍນີ້ ເທື່ອນອນກໍຍັງບໍ່ໄດ້ມ້ຽນນະ. ບໍ່ ລາວຕື່ນນອນມາ ອັນນີ້ກໍຂ້ອຍຊິເວົ້ານຳ FC ຫຼືວ່າເບິດສຸຄົນ ຫຼືວ່າເອື້ອຍມົດ ຫຼືວ່າລາວເຂົ້າເບິ່ງຫັ້ນນະ. ເຮືອນຊານນີ້ເຫັນຢູ່ວ່າມັນຮົກ ກະມາຢູ່ກະພໍຊິມ້ຽນໃຫ້ແດ່ ອັນນີ້ກະເວົ້າຕາມຄວາມເປັນຈິງ. ມື້ນັ້ນນ້ອງແຕກະຄືວ່າອ້າຍເຂົ້າມາກະເມືອປຸບປັບ ບ່າວໂອລິມາຊວນເນາະ. ແມ່ນ. ກະເມືອຕອນປະມານຊ່ຳນີ້ແຫຼະ ໜຶ້ງເຂົ້າໄວ້ເຕັມຕິບ ມື້ນັ້ນນະມີແກງໜໍ່ໄມ້ຢູ່ໃນໝໍ້ ເຮົາເລີຍແຊັດບອກ ມ້ຽນຫຍັງກະບໍ່ທັນ ລະເອື້ອຍມົດມາກະໂຕເອງເຫັນລູກບໍ່ມ້ຽນຫຍັງກະພໍຊິລ້າງໃຫ້ແດ່ຫັ້ນນະ ຄວາມໝາຍ. ຖ້ວຍກະຍັງແຊ່ໄວ້ ເຮົາລ້າງມື້ຄືນນີ້. ລາວກໍ ຂ້ອຍກໍເຫັນລາວບໍ່ໄດ້ລ້າງເລີຍ ລາວເອົາໄປແຊ່ໄວ້ຢູ່ພຸ້ນ ແຕ່ວ່າຂ້ອຍກໍບໍ່ໄດ້ເວົ້າ. ອັນນີ້ກໍ ໂຕນີ້ກໍມີສ່ວນຜິດຢູ່ ເອື້ອຍມົດກໍໄດ້. ຫຼືວ່າມັນບໍ່ແມ່ນຂອງລູກກູອີ່ຫຼີ ກູບໍ່ເຮັດບໍ ເຮົາກໍບໍ່ໄດ້ວ່າຫຍັງໃດ ຄັນແມ່ນວ່າບໍ່ເຮັດ ຄະແນນປັດເຮືອນປັດຊານ. ອັນນີ້ເຮືອນມາ ນ້ຳກໍຫົ້ງຢູ່ນະ ກຳລັງຊາອອກມື້ເຊົ້ານີ້ ຊອງໂອວັນຕີນກະຖິ້ມໄວ້ແຖວນີ້ນະ ບໍ່ ຈັກນາທີແລ້ວ ທົດສະກັນ ເບິ່ງໃຫ້ແດ່. 19. ເອົາ ຕັ້ງແຕ່ຄລິບນີ້ມັນຍາວແລ້ວ ແລ້ວຂ້ອຍຊິມາຖາມແບບເນັ້ນກັບເລື່ອງນີ້ ໂດຍສະເພາະຂ້ອຍຊິໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ເພິ່ນກ່ອນ. ອັນນີ້ນະກໍຄືຮູ້ຫັ້ນລະ ແມ່ກົງວາລີກັບເອື້ອຍຈູລີຄືເກົ່າຫັ້ນແຫຼະ ເພິ່ນຊື້ເຄື່ອງຂອງໃຫ້ນະ. ສົງໄສເນາະ. ຮະ? ຄົນລະເຮືອນລະແກັດ ເຮືອນລະແກັດເນາະ. ແມ່ນ. ບໍ່ ສົງໄສລະເບິ່ງ ມີແຕ່ມີແບບນີ້ບໍ່? ຮະ? ມີແຕ່ມີແບບນີ້ບໍ່? ມີຂຽວກໍມີ ຄັນເຈົ້າຢາກໄດ້ຂຽວໄປເອົາຂຽວໄໝ? ເອົາຂຽວ. ມັນເປັນໝູສັບບໍ່? ແມ່ນ ໝູສັບ ໝູສັບ ເອົາຕົວນັ້ນແຫຼະ. ໝູສັບ. ຄັນເຈົ້າມັກກິນຂຽວກໍໄປເອົາຂຽວ ອັນນີ້ໃຫ້ສາວເທືອງກໍໄດ້ ລາວ ລູກລາວຫຼາຍ ລາວມັກກິນແບບນີ້. ນີ້ຕົວສະກັດນະ. ບໍ່ ເຮົາກິນ ບໍ່ແມ່ນວ່າເດ້ ບໍ່ ດຽວນີ້ນະ ກິນສົ້ມໜ້ອຍໜຶ່ງກໍເຈັບທ້ອງ. ອໍ ຕົວສະກັດໄປເອົາມີອັນນີ້ມາ. ຂ້ອຍມີແນວຊິໃຫ້ເຈົ້າ ຂ້ອຍຊິຖາມເຈົ້າ ເຈົ້າຊິເອົາຫຼືບໍ່ເອົາ? ເຈົ້າມີຫຍັງແນວເຫ້ຍບໍ່? ຮະ? ເຈົ້າມີຫຍັງເຫ້ຍບໍ່? ອັນນີ້ຂ້ອຍກໍຫາກະເຫັນໄດ້ມາບ້ານມ້ຽນເຮືອນລະເຫັນ ວ່າເກັບໄວ້ກໍວ່າ. ເຈົ້າຈັກແລ້ວ. ເຈົ້າເບິ່ງດີໆໃນໄມເຈົ້າ. ນີ້ນະເຫ້ຍໃນຜ້າ ນີ້ ແນ່ມັນບໍ່ມີນີ້. ເຮັດຈັ່ງໃດຈຶ່ງວ່າໃຫ້ມັນເຫ້ຍຫາ? ນີ້ບໍ່ ນີ້ກອງໃນນີ້ ໃຄແຕ່ມັນບໍ່ແຕກບໍ່ຫຍັງ ກຳລັງປາດເຮືອນນີ້. ເອົ້າ ມີຜ້າ ອັດໄມມັນເຫ້ຍ ບໍ່ເຫັນຫຼາຍມື້ແລ້ວໄດ໋. ເຮົາຢ້ານຕັ້ງແຕ່ມື້ເຮົາເມືອ. ເອົາ ຂອບໃຈຄັບ ມີແຕ່ວ່າຢາກໃຫ້ນ້ອງ ໄປຊື້ກໍຄືຊິແພງເຕີບໄດ໋ອັນນີ້ເນາະ ຜ້າມັນກະ. ນ້ອງບອຍນະ ຂອບໃຈເພິ່ນຫຼາຍໆແດ່ກວ່າ ຊື້ຂອງກິນຂອງຢູ່ເຄື່ອງຄົວມາໃຫ້ນີ້ແຫຼະ. ແມ່ນ. ເອົາໆໆ ແມ່ນ ເອົາ ຂອບບຸນຂອບຄຸນເດີແມ່ຈູລີກັບແມ່ກົງມາລີ ມື້ນີ້ທີ່ຊື້ຂອງຢູ່ຂອງກິນມາໃຫ້ລູກກັບເຄື່ອງຄົວ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ຊື້ມາໃຫ້ລູກເທົ່ານີ້ ຂໍຫາຄືນແມ່ຮ້ອຍເທົ່າພັນເທົ່າເດີແມ່ເດີ ສາທຸ. ສາທຸ. ມີແຕ່ວ່າເລື່ອງເອື້ອຍມົດນີ້ ດຽວຊິຄຸຍກັນໃໝ່ ເນາະ ໃຈເຢັນໆ ແນວໃດກໍໄດ້ ຄລິບໜ້າຊິເອົາລາຍລະອຽດເລີຍ ຂ້ອຍຊິເອົາຊີ້ນໝູໄປໃຫ້ເພິ່ນກ່ອນ ຢ້ານມັນເນົ່າ. ໂດຍ ໃຫ້ເພິ່ນເຮັດແຫ້ງໄວ້ ຖ້າເຈົ້າກໍເຮັດແຫ້ງໄວ້ເດີ. ນີ້ຄືມີມັນຫຼາຍເນາະ. ອ້າວ ເຈົ້າວ່າຢາກດ່າ. ຄັນເຮັດແຫ້ງນີ້ເຈົ້າຕ້ອງຜ່ານມັນປົນຊີ້ນນະ ແຊບເດ້. ແບບນັ້ນມັນຊິແຊບກວ່າຊີ້ນໂດຍຕົງ. ອັນນີ້ມັນເປັນພື້ນທ້ອງມັນເດ້ ໜັງນ້ຳມັນພື້ນທ້ອງ. ເອົາ ໂອເຄ ໂອເຄ ສະບາຍດີເດີເນາະ ຈົບຄລິບຊ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າຊື້ເຂົ້າມາໃຫ້ຫຼາຍຄົນ ແລ້ວກໍເອື້ອຍເທືອງ ແລ້ວກໍປ້າແກ້ວ ຢ້ານມັນເນົ່າ ດຽວຊິໄປຖ່າຍໃຫ້ເບິ່ງເບິດສາກ່ອນ ຈັ່ງຊິມາຄຸຍກັບນ້ອງແຕຕໍ່ອີກພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສຸຄົນເດີ ຝາກຕິດຕາມຮັບຊົມ ແລ້ວກໍເບິ່ງຄລິບເບິ່ງໂຄສະນາໃຫ້ແດ່ພີ່ນ້ອງ ກົດໄລ້ກົດແຊນຳເດີ.